ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ກະເວລາ 9:27 ນາທີເນາະ. ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງເອີຍ ມື້ວານນີ້ເນາະ ມື້ຄືນນີ້ ທາງໃດຝົນຕົກແດ່ ຊຸ່ມແດ່ເນາະ? ທາງສະກົນນະຄອນ ຊຸ່ມຈົນປຽກພຸ້ນເດີ ມື້ຄືນນີ້ເນາະ ທາງອຳເພີຊ່ອງດາວນະ. ຕອນນີ້ສາວລາວກັບບ່າວກຸ້ງກະອອກມາຫາຕັກເຂົ້າຄືເກົ່າເນາະ ມາຫາຕັກເຂົ້າ. ມື້ນີ້ກະເປັນວັນທີ 25 ກຸມພາພັນແລ້ວທຸກຄົນເອີຍເນາະ. ພາຍຸກະຊິຢູ່ກັບເຮົາໄປຈົນຮອດວັນທີ 27 ກຸມພາພຸ້ນແຫຼະພີ່ນ້ອງ. ກຽມຮັບມືເລີຍເດີ ນາຜູ້ໃດບໍ່ມີນ້ຳກະຊິມີນ້ຳເດ້ບາດນີ້ ຈາກແຫ້ງແລ້ງກະຊິມີນ້ຳຊຸ່ມຊ່ຳເນາະ. ມື້ນີ້ສາວລາວກັບບ່າວກຸ້ງກະຈະໄດ້ຕັກເຂົ້າໄປສົ່ງຢູ່ທີ່ອຸດອນທານີເນາະ. ຕອນນີ້ກຳລັງຢູ່ທີ່ສາງເຂົ້າອຸ່ມຈານເນາະ ວົງອະນຸລັກອຸ່ມຈານ. ຕອນນີ້ແດດກະອອກແລ້ວແຫຼະ ເມື່ອຄືນນີ້ຝົນຕົກ ຕອນນີ້ແດດອອກເນາະ. ຝົນຕົກໝົດຄືນເລີຍທຸກຄົນ ມື້ຄືນນີ້ ປາດ ເຢັນຊຸ່ມຊື່ນເນາະ. ໄປທຸກຄົນ ເອົາເຂົ້າໄປສົ່ງທີ່ອຸດອນແລ້ວ ຈະໄດ້ໄປທາງໃດ ຈັ່ງຄ່ອຍວ່າກັນອີກລອບໜຶ່ງເນາະ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະ. ພວກນີ້ຕັກແລ້ວລຽບຮ້ອຍທຸກຄົນ ຄຸມຜ້າໃບແລ້ວລຽບຮ້ອຍ. ຄັນນ້ອງຟ້າໃສພຸ້ນນະ ກຳລັງຕັກຂຶ້ນພູນໂຈໂກ້. ໂອ້ໂຫ ຄືໃສ່ຫຼາຍແທ້ເນາະມື້ນີ້ເນາະ. ຕອນນີ້ກະເວລາ 4:06 ນາທີເນາະ 10:06 ນາທີ. ຫຼັງຕັກຂຶ້ນໂຕລູກ ໂຕແມ່ຕັກແລ້ວແລ້ວແຫຼະ ໄງທວນໆ ພີ່ນ້ອງເອີຍ. ເອົາ ຕັກແລ້ວລຽບຮ້ອຍທຸກຄົນ ທັງແມ່ທັງລູກ. ນ້ອງຟ້າໃສກຳລັງຊິວົນໄປຄຸມຜ້າໃບຄຸມແຍງຢູ່ພຸ້ນລະ. ປາດ ພຸ້ນນະ ດຽວໄປລັດຊ່ອຍບ່າວກຸ້ງຝັ່ງພຸ້ນກ່ອນ. ຄັກແນ່ແທ້ວະ. ເອົາ ທຸກຄົນນະ ຕອນນີ້ບ່າວກຸ້ງກະກຳລັງຂຶ້ນຄຸມຜ້າແຍງ ຈະບໍ່ຄຸມຜ້າໃບທຸກຄົນ ຄຸມຜ້າແຍງແລ້ວກະໄປເລີຍເນາະ ເດີນທາງໄປຂາຍຢູ່ທີ່ໂຮງສີ ໂຮງສີອຸດອນທານີ. ໂອ້ ມົດກັດນະ ຍ່າງຄືຈັ່ງບໍ່ຢ້ານຫຍັງ ຢ້ານຄວາມສູງ. ພຸ້ນນະ. ໄປທຸກຄົນ ຄິດວ່າຈະໄດ້ຄຸມຜ້າໃບວ່າຊັ້ນ ບ່າວກຸ້ງວ່າບໍ່ຄຸມເນາະ ບໍ່ຄຸມກະບໍ່ໄດ້ຊ່ອຍອີ່ຫຍັງ ເພາະວ່າຂຶ້ນສູງບໍ່ໄດ້ ຢ້ານຄວາມສູງເນາະ. ໄປ ຈະໄດ້ໄປຂຶ້ນຖ້າບ່າວກຸ້ງຢູ່ເທິງລົດພວກ ແລ້ວກະຊິອອກໄປນຳກັນເນາະ ໄປຂາຍທີ່ອຸດອນທານີ. ມື້ນີ້ໄປນຳກັນສາມພວງ ແຕ່ວ່າແຍກກັນໄປຄົນລະໂຮງສີເນາະ. ບ່າວກຸ້ງກັບສາວລາວ ໃສ່ເຂົ້າໜຽວເນາະ ເຂົ້າໜຽວກະຊິໄປອີກໂຮງໜຶ່ງ ສ່ວນອີກລົດອີກສອງພວງກະໃສ່ເຂົ້າເຈົ້າ ຈະໄປອີກໂຮງໜຶ່ງເນາະ ແຍກກັນໄປ. ໄປ ບາດນີ້ຂຶ້ນລົດກ່ອນ. ບອກແລ້ວຢ່າຫຼິ້ນກັບລະບົບ ບອກແລ້ວວ່າຢ່າຫຼິ້ນກັບລະບົບ ຢ່າສະແດງ. ຄັກແຕ່ນ້ອງໄດ້ຫົວເລາະຄົນອື່ນນະ ໄດ້ຫົວຄົນອື່ນກໍດີ. ໂອ້ຍ ດຽວແມ່ນລາວວ່າ ວ່າຄຸມຜ້າວະເນາະ. ຜູ້ຈັດການວ່າດີຄັບ. ຄັບ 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 ລາວເທໄວ້ແລ້ວຕິ? ຄັບ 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 ຄັບ. ນີ້ຄືຄຳສັ່ງ ເວົ້າຫຼາຍບໍ່ໄດ້ນອກຈາກຄັບ. ໄປ ບາດນີ້ໄປຂາຍເຂົ້າແລ້ວກະໄປຕັກເຂົ້າຕໍ່ເນາະ. ຢູ່ໃສ? ການ ຕໍ່ອຸດອນຕົວະ. ໂອ້ ການ ເນາະ ບໍ່ໄດ້ໄປດົນແລ້ວ ຈົນລືມລະ. ຊ່ວງນີ້ບໍ່ໄດ້ໄປຕັກມັນຄືເກົ່າແລ້ວເດີ ກັບມາຕັກເຂົ້າ ກັບມາແລ່ນເຂົ້າຄືເກົ່າແລ້ວ ເພາະວ່າມັນເລີ່ມເບິດແລ້ວເນາະ. ເຂົາເຈົ້າກະຕັກໃສ່ລົດເຂົາເຈົ້າເອງ ກະເກືອບຊິບໍ່ພໍ ມື້ລະຖ້ຽວ. ເຮົາກະກັບມາສູ້ກັບໄວລຸ້ນຄັນຄາຍ ລະບົບຄັນຄາຍຄືເກົ່າທຸກຄົນ. ເອົາ ຈັ່ງໃດກະເຮັດວຽກເຮັດງານຄືເກົ່າຫັ້ນລະ ຫາເງິນຫາຄຳໄປ. ຈັ່ງໃດດຽວຄ່ອຍໄປພົບເຈີກັນຢູ່ທີ່ໂຮງສີອຸດອນທານີ. ທຸກຄົນ ຕອນນີ້ກະ ເດີນທາງມາຮອດໂຮງສີແລ້ວໃນເວລາ 11 ໂມງ 2 ນາທີ. ໂອ້ ເຮົາຊິໄດ້ລົງກ່ອນທ່ຽງບໍ່ເນາະ? 11 ໂມງ 2 ນາທີ. ແມ່ນ. ຕາຍ. 11 ໂມງ 2 ນາທີ. ໂປດລໍສຽງກິ່ງວ່າຊັ້ນ ຂັບຊ້າໆ. ຊ້າກວ່າເກົ່າ ວານນີ້ 10 ກວ່ານາທີ. ແມ່ນ ຄືນານກິ່ງແທ້. ຄົນຕວດເຂົ້າເບິ່ງພຸ້ນນະ ຄົນຕວດເຂົ້າ. ເອົາ ໂອເຄ ໄປ ຂຶ້ນສັ່ງ ຊ້າກວ່າມື້ວານອີກ. ຈັ່ງໃດນໍ ເຂົ້າງາມບໍ່ລະພໍ່ໃຫຍ່? ບໍ່ ດີດອກ ຊິໄດ້ເອົາເມືອແລ້ວ. ໂອ້ຍ ເຈົ້າບໍ່ອີ່ຫຼີ ມາຂາຍໂຮງສີບໍ່ໄດ້ດອກ. ແມ່ນ ເບິ່ງລະ ຕ້ອງເບິ່ງເມັດສົງເມັດໃສ ຕ້ອງເບິ່ງອີ່ຫຍັງຫຼາຍໆຢ່າງ. ຢູ່ນີ້ກໍຕົກຄືກັນທຸກຄົນ ຝົນຕົກຄືກັນເມື່ອຄືນນີ້. ໂອ້ ສະແດງວ່າເມື່ອຄືນນີ້ຝົນຕົກທົ່ວຟ້າເດ້ນີ້ເນາະ ອັນນະ. ໂທ້ ຢູ່ໂຮງສີກໍໄດ້ ມານຳທາງ ຂີ່ລົດມານຳທາງ ຢູ່ແຖວອັນບ້ານໜອງແວງ ບ້ານອີ່ຫຍັງນີ້ ທີ່ອອກຈາກໄຊວານມາເນາະ ອອກຈາກໄຊວານມາ ລ້ຽວຂວາໄປພຸ້ນ ມັນຈະມີນ້ຳເນາະ ນ້ຳເຕັມຢູ່ນຳໄຮ່ນາ ນຳປ່າອ້ອຍປ່າມັນເຂົາເຈົ້ານະ. ຝົນຕົກຄັກແນ່ຢູ່ນັ້ນ ບ້ານໜອງແວງ ບ້ານອີ່ຫຍັງແນ່ ໄປທາງພຸ້ນ ມາສອດອອກຢູ່ຄາງົວເນາະ ນັ້ນລະ ພັງງູຊັ້ນດອກ. ນ້ຳຫຼາຍວ່າຊັ້ນ ມີຄົນ ຊາວບ້ານຊາວຊ່ອງແຫ່ກັນໄປຍົກສະດຸງວ່າຊັ້ນພີ່ນ້ອງ. ປາຂຶ້ນ ນ້ຳຈົນເຕັມຮ່ອງເຕັມຫ້ວຍ ໄຫຼລຶດໆຢູ່. ບັດຢູ່ບ້ານສາວລາວມື້ຄືນນີ້ຝົນຕົກໝົດຄືນຢູ່ ແຕ່ວ່າຕົກບໍ່ແຮງເນາະ ລິນເລື້ອຍໆ ຕົກເລື້ອຍໆ ຕົກແຮງປະມານ 5 ນາທີນີ້ແຫຼະ ທີ່ມັນຕົກແຮງໆ ແຮງໆຄັກ. ບ່າວກຸ້ງກະໄປຍົກດຳລົດຂຶ້ນໄວ້ ເພາະວ່າຜ້າໃບບາງເນາະ ຢ້ານນ້ຳຂັງແລ້ວມັນຈະປຽກເຂົ້າເຮົາ ມັນຈະຊຶມລົງໄປຫາເຂົ້າເຮົາເນາະ. ຍົກດຳຂຶ້ນນອນເບິດຄືນພີ່ນ້ອງເອີຍ ຝົນກະລິນເບິດຄືນ ບັນຍາກາດກະດີຊະເຫຼືອເກີນ. ຢາກໃຫ້ຕົກແຮງໆກວ່າຫັ້ນເນາະ ເພື່ອອຶ່ງຈະໄດ້ອອກ ເຮົາກະຊິໄດ້ກິນຕົ້ມອຶ່ງ ແຕ່ວ່າກະຕົກບໍ່ແຮງພໍທີ່ອຶ່ງຈະອອກໄດ້ເນາະ. ທຸກຄົນ ຕອນນີ້ກະສັ່ງລົດແລ້ວ ໄປຈອດຢູ່ຫັ້ນແຫຼະ ເດີ່ນຫັ້ນແຫຼະ ຖ້າໃຫ້ເຂົາເຈົ້າມາຕວດເຂົ້າເນາະ. ເບິ່ງຄົນຕວດເຂົ້າ ໄປ ບັດນີ້ລາຄາເຂົ້າໂຮງສີ ຢູ່ໜ້າໂຮງສີ. ໄດ້ເວລາເອົາເຂົ້າໄປດຳລົງແລ້ວນະ ຜູ້ນຳທາງ ສະໄປເດີແມນຂອງເຮົາ ເບິ່ງເວລາພ້ອມ. ຕອນນີ້ເວລາ 11 ໂມງ 43 ນາທີເນາະ ໄປດຳເຂົ້າລົງ ມາຮອດຊ້າກວ່າມື້ວານ ແຕ່ວ່າໄດ້ລົງໄວກວ່າມື້ວານ. ມື້ວານນີ້ 11 ໂມງ 50 ພຸ້ນນະ ຈຶ່ງໄດ້ໄປລົງ. ເນາະ. ໂອເຄທຸກຄົນ ດຽວຊ່ອຍບ່າວກຸ້ງໄປປົດລັອກອີ່ຫຍັງ ເຮັດນັ້ນນີ້ຊ່ອຍກັນກ່ອນເນາະ ແລ້ວກະຈະໄດ້ຟ້າວໄປເອົາເຂົ້າອີກ. ໂອ້ ນະ ນົກ ໂອ້ຍ ນົກພິລາບ. ພຸ້ນນະ ເຂົ້າ. ທຸກຄົນ ຕອນນີ້ກະດຳແລ້ວລຽບຮ້ອຍ ດຳລູກແລ້ວ. ເອົາ ຖອດຢູ່ນີ້ແຫຼະ ຖອດຢູ່ໃນ ຖອດລູກຖອດແມ່. ໃຫຍ່ທວນໆ ເບິ່ງເຫຼັກ ເຫຼັກທີ່ຊິໄປຕີ ປົດລັອກທ້າຍ ປົດລັອກເພື່ອດຳ. ໂອ້ ໃຫຍ່ແຮງ ໄປ ໄປ ໄປ. ຕາຍ ບໍ່ໄຫວ ບໍ່ໄຫວ. ເອົາ ທຸກຄົນ ກຳລັງເອົາແມ່ໄປດຳ. ໂອ້ ໄຫຼຈຸກໆໄປແທ້. ລາວເປີດທ້າຍໄວ້. ອີ່ຫຍັງລະ? ໂອ້ໂຫ. ມາ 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 ຕາຢ້ານແທ້. ລຽບຮ້ອຍ ແລ້ວເສັດໃນເວລາ 11 ໂມງ 52 ນາທີເນາະ. ໄປ ບາດນີ້ຕໍ່ແມ່ຕໍ່ລູກ. ໂອ້ຍ ຢັນສະຫຼັກໃຫ້ບ່າວກຸ້ງກ່ອນ. ໂອ້ໂຫ ເຂົ້າຂ້າງຫຼາຍ. ເອົາ ທຸກຄົນ ຄັນນີ້ຫາກໍມາຮອດ ຫາກໍມາຮອດລົງຊ່ວງບ່າຍ ມາບໍ່ທັນ. ນ້ອງຕົ້ນ ຕົ້ນກ້າ ສີອານັນ ຂຶ້ນ. ຕອນນີ້ກໍເວລາ 11 ໂມງ 57 ນາທີເນາະ ຂຶ້ນ ສັ່ງອອກ ແລ້ວກໍໄປ ໂອ້ ໄປຕໍ່ລອກໃໝ່. ກິ່ງໃຊ່ໄໝ ຄືວ່າຟ້າວ. ໃຫ້ເບິ່ງລາຄາ ລາຄາເຂົ້າໃນໂຮງສີນະ ເຜື່ອມີຄົນຢາກຮູ້ຈັກ. ນີ້ ເບິ່ງເອົາເດີ. ເຈົ້າມະລິ ເຂົ້າໜຽວ ອີ່ຫຍັງກໍວ່າໄປ ກຂ 6 ລາຄາເຂົ້າໜຽວ ເຂົ້າເຈົ້າ ຢູ່ທີ່ໂຮງສີເຂົ້າ ອຸດອນທານີນີ້ແຫຼະ. ໂອ້ຍ ມໍເຕີໄຊກໍໄດ້ເນາະ. ທຸກຄົນ ມາແວະຊື້ແນວກິນທ່ຽງ ຊື້ເນື້ອຍ່າງເນາະ ເນື້ອຍ່າງກັບເຂົ້າໜຽວ ຢູ່ຂ້າງທາງ. ແປກບໍ່? ຫື? ເອີ ຫຍັງ ເຂົາປູກຄາວດຽວ. ເອີ ເບິ່ງລົງມາມັນຍັງເປັນປ່າທູບໄຟໄໝ້ຢູ່. ງາມເນາະ. ປີດຽວເຂົາປູກ ເບິ່ງດູຕົ້ນຕານເຂົາສູງບໍ່? ປີດຽວໄດ໋ເຂົາປູກ ບໍ່ທັນຮອດປີຢູ່ນີ້. ບາງຊ່ວງເຮົາແລ່ນໜ້າປີຍັງເປັນປ່າທູບ ຍັງອັນນີ້ຢູ່. ນີ້ແຫຼະເຂົາວ່າເງິນປູກຄາວດຽວ ງາມເບິດ. ເອີ ຍັງຊິສູ້ເງິນໄດ້ເນາະ. ບ້ານເຮົາເບິ່ງດູ ບໍ່ເປັນ 10 ປີ 20 ປີ ບໍ່ຍັງຊິໄດ້ສ່ຳນີ້ຕົ້ນຕານ. ເອົາເງິນປູກບໍ່ທັນໄດ້ຮອດປີຢູ່ແລ້ວ. ໂອ້ ໄປ ບາດນີ້ ຫຍັງກໍເຮັດໄດ້ໝົດລະ ວ່າແຕ່ມີເງິນ. ເອົາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເບິ່ງແນວກິນ ແນວກິນ ບ່າວກຸ້ງ. ນີ້ບໍ່ ເນື້ອຍ່າງ ເນື້ອຍ່າງກັບສົ້ມໝູ. ນີ້ແນວກິນຊາວລາວ ຊຸບຜັກ ນີ້ຍອດຜັກບວບເນາະ ຍອດໝາກບວບນັ້ນລະ. ມາກິນນຳກັນເດີ ກິນມື້ເຊົ້າແລ້ວກໍກິນມື້ທ່ຽງ ມື້ແລງບໍ່ຮູ້ວ່າຊິກິນຫຍັງ. ຕອນນີ້ກໍມາຮອດແລ້ວແຫຼະທຸກຄົນ ຮອດບ່ອນຊິຕັກເຂົ້າແລ້ວ ພໍດີທ່ຽງພໍດີ. ຕອນນີ້ກໍທ່ຽງ 42 ນາທີເນາະ. ພາກິນເຂົ້າສາກ່ອນ ໃຫ້ເບິ່ງ ນີ້ລົດຕັກໃໝ່ ເອົາມາໃໝ່. ນີ້ເຂົ້າທີ່ເຮົາຊິຕັກ ເຂົາເຈົ້າກໍພັກທ່ຽງຄືກັນ ເຮົາກໍພັກກິນເຂົ້າທ່ຽງຄືກັນຫັ້ນນະ. ເຂົ້າທີ່ເຮົາຊິຕັກໄປມື້ນີ້ ເມນູຊຸບຜັກກໍມາ. ໂດນໆ ແລ້ວບໍ່ໄດ້ກິນທຸກຄົນ. ມື້ເຊົ້ານີ້ຝົນຕົກ ຫຼຽວໄປເຫັນດອກ ຍອດຜັກງາມ ກໍເລີຍເກັບຊຸບມາກິນ. ມາ ມາທຸກຄົນ ເວົ້າຫຼາຍແລ້ວກະ ບ່າວກຸ້ງຊິຢາກກິນນຳເດ້. ກິນບໍ່ເປັນດອກ ຜັກຫຍ້ານັ້ນນະ ກິນເປັນແຕ່ອາຫານສິງໂຕ. ກິນໝາກເຜັດ ຫວານ ເຜັດ. ຫວານ ເອົາ ທຸກຄົນກິນເຂົ້າກ່ອນ ມາກິນເຂົ້ານຳກັນ. ເອົາ ທຸກຄົນ ຕອນນີ້ກະເວລາບ່າຍໂມງ 34 ນາທີເນາະ ກຳລັງຕັກເຂົ້າຂຶ້ນລົດ ອີກຝັ່ງໜຶ່ງກຳລັງກວດເຂົ້າລົງລົດພຸ້ນນະ. ໂອ້ຍ ລົດເປີດຂ້າງ ບໍ່ມີດຳແບບນີ້ລະຍາກ. ເປີດຂ້າງສອງຂ້າງ ແລ້ວກະກວດລົງບາດນີ້. ເອົາ ເອົາ ລຸຍ ສອງເທົ່ານະ ອີກ ຝັ່ງໜຶ່ງພຸ້ນກຳລັງຕັກເຂົ້າຂຶ້ນລົດເນາະ ບ່າຍໂມງເຄິ່ງແລ້ວ ຊິເຕັມຍາມໃດລະ? ຕັກໃສ່ລູກຫຼືໃສ່ແມ່ບຸ ບໍ່ເຫັນ ເບິ່ງໃນເງົາ ອໍ ເບິ່ງໃນກະຈົກ ດຽວກັບໃຫ້ເບິ່ງໃນກະຈົກນະ ຂ້າມ ລາວໄປດຳ ລາວໄປເທໃສ່ຝັ່ງອ້າຍພຸ້ນແມ ໂອເຄ ທຸກຄົນເອີຍ ອາຊີບແຕ່ລະອາຊີບນີ້ລະ ມີຄວາມຫຍຸ້ງຍາກທີ່ແຕກຕ່າງກັນ ສະຫຼຸບແລ້ວຄືຍາກເໝິດສູ່ອາຊີບ ແຕ່ວ່າມັນກະແຕກຕ່າງກັນອອກໄປ ຄວາມຍາກ ເຮົານີ້ຊິຍາກ ຝົນຊິຮ່ຳ ນັ້ນແຫຼະ ນອນກະນອນ ຢ່າຈົ່ມຫຼາຍ ນອນ ຕັກແລ້ວຍາມໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະຕັກເຂົ້າຂຶ້ນລົດແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍ 2 ໂມງ 25 ນາທີເນາະ ຕອນນີ້ບ່າວກຸ້ງກະກຳລັງຂຶ້ນໄປຄຸມຜ້າແຍງເນາະ ຂຶ້ນໄປຄຸມຜ້າແຍງ ແລ້ວກະຊິສັ່ງລົດອອກເມືອເນາະ ອອກເມືອດຳລົງສາງ ບໍ່ແນ່ໃຈວ່າຊິໄດ້ໄປທາງໃດອີກເນາະ ທາງໃດຕໍ່. ສະຫຼຸບມື້ນີ້ຄືໄດ້ສອງທ່ຽວເນາະ ທ່ຽວລະ 800 ທ່ຽວລະ 800 ບໍ່ຮອດພັນ. ນອນຫາກະຕື່ນ ໂອ້ ນອນຖ້າເຂົາເຈົ້າຕັກເຂົ້າຈົນວ່າໄດ້ສອງຕື່ນພຸ້ນນະ ຜົມຫຍຸ້ງຜົມຫຍອງ ໂດນຫຼັບອົດນອນມາແຕ່ໃສ ມາແຕ່ບ້ານຕົວະ ແນ່ ຈົນສຽງແຫບ ກິນນ້ຳໃສ່. ເອົາ ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີ. ລາທຸກຄົນໄປກ່ອນ ສະບາຍດີ. ນອນໜ້າກະຕື່ນ.